ມື້ນີ້ຂ້ອຍກໍມີໂອກາດມາຂຶ້ນພູພະນັງກັບນ້ອງຊາຍ, ມື້ນີ້ມາສອງຄົນ. ສະບາຍດີ. ເປັນແນວໃດ ຄິດແນວໃດ ຕັດສິນໃຈແນວໃດ ຄືວ່າມາຂຶ້ນພູພະນັງມື້ນີ້? ຄິດວ່າບໍ່ເຄີຍມາ, ສິ່ງແລກໆກໍຄື ຕໍ່ມາກໍຄືຢາກມາເຫັນ ຢາກມາສູບອາກາດບໍລິສຸດ ແລ້ວກະຢາກມາປີນພູເບິ່ງ ເພາະວ່າມັນໄດ້ອອກກຳລັງກາຍ ກໍເລີຍຕັດສິນໃຈມາ. ເປັນຄັ້ງແລກເນາະ ເທື່ອ ນີ້. ແມ່ນ ເປັນຄັ້ງແລກ. ວິວງາມແຮງ ແບບຄວາມເມື່ອຍຫາຍໄປເລີຍ ແລ້ວກໍໄດ້ມາສຳຜັດກັບທຳມະຊາດຕົວຈິງ ທັງໄດ້ເຫັນທິວທັດ ຕົ້ນໄມ້ ແລ້ວກໍບັນຍາກາດອ້ອມຮອບແຖວນີ້ມັນສຸດຍອດຫຼາຍ. ໄລຍະທາງທີ່ຍ່າງຂຶ້ນມາເປັນແນວໃດ? ໂອ້ ຄ່ອນຂ້າງໄກຢູ່ ແຕ່ວ່າມັນມີຈຸດພັກຫຼາຍບ່ອນຢູ່ ກໍຄືພັກມາປະມານຢູ່ຫ້າເທື່ອ ເພື່ອຈະມາຮອດຈຸດສູງສຸດກໍຄືວິວ ແຕ່ວ່າມາຮອດຈຸດເທິງສຸດແລ້ວກໍຮູ້ສຶກວ່າຫາຍເມື່ອຍເລີຍ ເພາະວ່າບັນຍາກາດມັນຄ່ອນຂ້າງແບບໂອເຄເລີຍທຸກຢ່າງ. ໃຊ່ ແຕ່ບໍ່ມືດແຮງລະຫວ່າງທາງເນາະ. ບໍ່ເບິດແນ່ນອນ ເພາະວ່າຊາດພະລັງງານມາເຕັມທີ່ ອຸປະກອນ ເຂົ້າໜົມ ນ້ຳ ນົມຕ່າງໆ ເຕີມພະລັງງານ. ກຽມໂຕກຽມໃຈມາແຕ່ວານນີ້ແລ້ວ. ແມ່ນ ເພາະວ່າຮູ້ວ່າອ້າຍຊິຊວນມາ ກໍເລີຍກຽມທຸກຢ່າງເລີຍ ທັງສຸຂະພາບຮ່າງກາຍ ແລ້ວກໍອາຫານການກິນເນາະ ເພື່ອມາໃຫ້ມັນຮອດຈຸດທີ່ເຮົາຢາກມາ. ວິວຢູ່ພູພະນັງນີ້ເປັນແນວໃດ? ສຳລັບວິວຢູ່ພູພະນັງນີ້ ຮູ້ສຶກວ່າມີຄ່ອນຂ້າງຫຼາຍຢູ່ ແຕ່ວ່າມັນກໍຈະເປັນວິວທີ່ຄ້າຍໆຄືກັນເນາະ ກໍຄືວິວທິວທັດທຳມະຊາດ ກໍຄືວິວແມ່ນ້ຳຂອງ ແລະ ແນມໄປທາງນັ້ນກໍຈະເຫັນປະເທດໄທ ແລະ ສຳລັບໃຜທີ່ວ່າຂຶ້ນມາຮອດຈຸດເລີ່ມຕົ້ນສູງສຸດຂອງວິວແລ້ວ ກໍຍັງຈະມີອີກຫຼາຍໆບ່ອນຈຸດຊົມວິວນະ ປະມານຢູ່ສີ່ບ່ອນເນາະ ສີ່ບ່ອນຫ້າບ່ອນປະມານນີ້ ແລ້ວກໍຍ່າງຕາມກັນມາເລີຍ. ມັນກໍຈະມີທາງທີ່ເຂົາເຈົ້າໝາຍບອກນະ ກໍຈະມີວິວ ແມ່ນ ມາຕາມທາງເລີຍ ວິວກໍຈະແຕກຕ່າງກັນໃນແຕ່ລະບ່ອນ ຂຶ້ນກັບຄວາມມັກຂອງແຕ່ລະຄົນ. ບາງຄົນກໍຈະມັກແບບບໍ່ສູງຫຼາຍ ມັກແບບລຽບງ່າຍ ແຕ່ບາງຄົນກໍຈະມັກແບບມາສະຖານທີ່ສູງໆ ເພື່ອເຫັນຈຸດສູງສຸດຂອງສະຖານທີ່ແຫ່ງນີ້ເນາະ. ແມ່ນ ແຕ່ລະບ່ອນກໍຈະແຕກຕ່າງກັນ ແຕ່ວ່າສິ່ງທີ່ຄືກັນກໍຄືໄດ້ຊົມວິວທຳມະຊາດຄືກັນ. ແມ່ນ. ຕ່າງພຽງແຕ່ມຸມ. ຕ່າງແຕ່ມຸມ. ແມ່ນ ແຕ່ວ່າບ່ອນນີ້ຢາກແນະນຳບ່ອນນີ້ເລີຍ ເພາະວ່າມັນຄ່ອນຂ້າງ ອາກາດງາມ ປອດໂປ່ງ. ອາກາດປອດໂປ່ງ ລົມພັດເຢັນສະບາຍ ແລ້ວກະເຫັນວິວທິວທັດທີ່ໄກ. ຫາຍໃຈໄດ້ເຕັມປອດ. ຫາຍໃຈໄດ້ເຕັມປອດ ຫາຍ ແຕ່ຄົນບໍ່ຫາຍ. ແນະນຳສຳລັບໃຜທີ່ບໍ່ເຄີຍມາ ແລະ ຢາກມາຄັ້ງແລກຕ້ອງກຽມໂຕຈັ່ງໃດ? ໂອ້ ເຊີນຊວນເລີຍເນາະ ຜູ້ໃດທີ່ວ່າຢາກມາສຳຜັດກັບທຳມະຊາດ ຢາກມາຜ່ອນຄາຍ ຫຼືວ່າຢາກມາດື່ມດ່ຳກັບທຳມະຊາດບ້ານເຮົາເນາະ ຢູ່ຫ່າງຈາກຕົວເມືອງມາບໍ່ໄກ ມາເລີຍ ພູພະນັງແຫ່ງນີ້ ຖືວ່າໂອເຄເລີຍ ເປັນສະຖານທີ່ທີ່ແບບວ່າເໝາະກັບຄົນສາຍທີ່ແບບສາຍຊິວບໍ ສາຍທີ່ແບບຢາກມາຜະຈົນໄພແດ່ ແລ້ວກະບໍ່ຢາກໄປໄກຫຼາຍ ແມ່ນ ພັກຜ່ອນຈິດໃຈ ວັນພັກ ຈັ່ງໃດກໍມາໄດ້ ຫຼືວ່າຢາກມາອອກກຳລັງກາຍ ໃນການຝຶກປີນເຂົາບໍຕ່າງໆຊີ້ນະ. ປີນເຂົາແຕ່ຢ່າໄປຫັກເຂົາ. ໂອເຄເລີຍ ແນະນຳສະຖານທີ່ແຫ່ງນີ້ເລີຍ. ຖືວ່າເປັນທາງເລືອກ ທັງເປັນບ່ອນພັກຜ່ອນ ທັງເປັນບ່ອນອອກກຳລັງກາຍ ແມ່ນ ຊົມວິວໃນໂຕອີກ ຄົບຈົບເລີຍບ່ອນນີ້. ຈົບໃນບ່ອນດຽວ. ໂອເຄ. ຖືອາຫານການກິນມານຳ ເພາະວ່າຢູ່ເທິງບໍ່ມີ. ໂອເຄ. ນ້ຳດື່ມສຳຄັນ. ຝາກຕິດຕາມທ່ຽວໜ້າ ທ່ຽວໜ້າ ຊິໄປກັບນ້ອງຊາຍເລື້ອຍໆ ກໍຊິໄດ້ຖ່າຍນຳກັນເລື້ອຍໆ. ແມ່ນ roaming around the world. ໂອເຄ ເອົາລາວກ່ອນຊະ ໃຫ້ແລ້ວກ່ອນ. ເຈີກັນວິດີໂອໜ້າ ບາຍບາຍ. ບາຍ.